ການສ້າງເສດຖະກິດເປັນເອກະລາດເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງໃນການສ້າງເສດຖະກິດໃຫ້ມີການຂະຫຍາຍໂຕຢ່າງໝັ້ນທ່ຽງ ແລະ ຍືນຍົງ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເປົ້າໝາຍທີ 5 ພັດທະນາການເຊື່ອມໂຍງເຊື່ອມຈອດກັບພາກພື້ນສາກົນຢ່າງກວ້າງຂວາງ ແລະ ມີປະສິດທິພາບ, ພ້ອມທັງໄດ້ຈັດຕັ້ງປະຕິບັດບັນດາຂໍ້ຕົກລົງລະຫວ່າງການນຳຂັ້ນສູງຂອງສອງພາກລັດ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບໃຫ້ນັບມື້ນັບແໜ້ນແຟ້ນ. ຮຽນປະທານກອງປະຊຸມ, ໂດຍລວມແລ້ວ ຂ້າພະເຈົ້າເຫັນດີຕໍ່ກັບເນື້ອໃນ ແລະ ສະໜັບສະໜູນຕໍ່ກັບການພັດທະນາໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ທີ່ລັດຖະບານໄດ້ສະເໜີໃນກອງປະຊຸມ. ແຕ່ໂດຍອີງໃສ່ກັບຄຳຖາມເຈາະຈີ້ມຂອງທ່ານປະທານກອງປະຊຸມນັ້ນ, ຂ້າພະເຈົ້າຂໍປະກອບຄຳເຫັນສາມບັນຫາດັ່ງນີ້. ໜຶ່ງ, ກ່ຽວກັບການຊົດເຊີຍຜົນກະທົບຂອງປະຊາຊົນເນາະ ໃນສີ່ຕົວເມືອງ, ເຫັນວ່າຜົນກະທົບນີ້ກໍມີເນື້ອທີ່ດິນຫຼາຍພໍສົມຄວນ, ຈຳນວນ 48 ບ້ານ 2,000 ກວ່າຄອບຄົວ. ຕາມອ່ານເບິ່ງຢູ່ໃນບົດລາຍງານແລ້ວ, ຊຶ່ງໃນໄລຍະຜ່ານມາ ຄະນະຜິດຊອບກໍໄດ້ສຳເລັດການກຳນົດຫົວໜ່ວຍຊົດເຊີຍ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍເນາະ ຕໍ່ຄະນະຮັບຜິດຊອບທີ່ໄດ້ຄຳນຶງເຖິງສະພາບເສດຖະກິດທີ່ມີການເໜັງຕີງ, ຄ່າຄອງຊີບ ແລະ ຄ່າເງິນກີບມີການຜັນຜວນ ແລະ ໄດ້ເພີ່ມຫົວໜ່ວຍຊົດເຊີຍເພີ່ມຂຶ້ນອີກ 46% ຊຶ່ງໄດ້ສອດຄ່ອງກັບໝວດທີ 2 ມາດຕາ 8 ແລະ ມາດຕາ 9 ຂອງດຳລັດເນາະ ວ່າດ້ວຍການທົດແທນຄ່າເສຍຫາຍ ແລະ ການຍົກຍ້າຍປະຊາຊົນ ເລກທີ 84 ສະບັບປີ 2016 ແລ້ວ. ໂດຍມີການປະເມີນຂອງລັດ ແລະ ກະລາຄາຊື້ຂາຍໃນທ້ອງຕະຫຼາດຕາມແຕ່ລະເຂດແຕ່ລະປະເພດ. ແຕ່ວ່າຂ້າພະເຈົ້າກໍບໍ່ຮູ້ວ່າໃນການກຳນົດນີ້ເນາະ ແມ່ນກະໄດ້ກຳນົດຢູ່ໃນທ້າຍປີ 2025 ເນາະ, ແຕ່ວ່າມາຮອດປັດຈຸບັນນີ້ກໍມີສະພາບກ່ຽວກັບເລື່ອງລາຄານ້ຳມັນມີການຜັນຜວນ. ຂ້າພະເຈົ້າບໍ່ຮູ້ວ່າທາງຄະນະຮັບຜິດຊອບນັ້ນໄດ້ຄົ້ນຄວ້າບັນຫານີ້ທີ່ນອນຢູ່ໃນ 46% ແລ້ວຫຼືຍັງເນາະ. ແຕ່ເຖິງດັ່ງໃດກໍຕາມເນາະ, ການເຜີຍແຜ່ກົດໝາຍ ແລະ ນິຕິກຳໃຕ້ກົດໝາຍໃຫ້ກັບປະຊາຊົນໄດ້ເຂົ້າໃຈກຳໄດ້ແນວທາງຂອງພາກລັດນີ້ ກໍຖືເປັນວຽກງານໜຶ່ງທີ່ສຳຄັນເຊັ່ນດຽວກັນ. ທັງນີ້ກໍເພື່ອບໍ່ໃຫ້ມີບັນຫາຫາງສຽງຢູ່ໃນສັງຄົມ ແລະ ແກ່ຍາວແຜນການຊົດເຊີຍ. ສະນັ້ນ ຂ້າພະເຈົ້າກໍຢາກຂໍສະເໜີກັບລັດຖະບານເນາະ ສືບຕໍ່ນຳພາພາກສ່ວນທີ່ກ່ຽວຂ້ອງ ແລະ ສູນກາງ ແລະ ທ້ອງຖິ່ນ ຕິດຕາມຊຸກຍູ້ຢ່າງໃກ້ຊິດກ່ຽວກັບແຜນການທົດແທນຄ່າເສຍຫາຍເນາະ ຢ່າງສົມເຫດສົມຜົນໃຫ້ສຳເລັດພາຍໃນ 24 ເດືອນ. ຂ້າພະເຈົ້າຄິດວ່າໂຄງການດັ່ງກ່າວນີ້ເນາະ ຍິ່ງສຳເລັດໄວ ຜົນກະທົບກໍຈະຍິ່ງໜ້ອຍລົງ. ພ້ອມທັງເອົາໃຈໃສ່ຕິດຕາມສ້າງແຜນວິທີແກ້ໄຂຕັ້ງແຕ່ຫົວທີ ໃນການບຸກເບີດໜ້າດິນ ເພື່ອສ້າງແລວເສັ້ນທາງລົດໄຟທີ່ພາໃຫ້ເປັນສາເຫດໃຫ້ດິນບາງຕອນຂອງປະຊາຊົນນັ້ນ ໂດຍສະເພາະແມ່ນດິນບໍ່ມີທາງເຂົ້າອອກ ແລະ ດິນທີ່ມີນ້ຳຖ້ວມຂັງ. ຂໍ້ສະເໜີທີສອງ, ພາຍຫຼັງທີ່ໄດ້ຮັບການຮັບຮອງທາງດ້ານຫຼັກການຂອງກອງປະຊຸມສະພາແຫ່ງຊາດໃນມື້ນີ້ແລ້ວ, ຂ້າພະເຈົ້າກໍສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຄົ້ນຄວ້າຕີຄວາມໝາຍລຽບລຽງຄຳເວົ້າເນື້ອໃນຂອງຮ່າງສັນຍາສຳປະທານສະບັບພາສາລາວ ແລະ ສະບັບພາສາອັງກິດ. ຂ້າພະເຈົ້າເຫັນວ່າສະບັບພາສາລາວນັ້ນຍັງອ່ານເຂົ້າໃຈຍາກເນາະ ແລະ ເຫັນວ່າຫຼາຍບັນຫານັ້ນຍັງບໍ່ທັນຈະແຈ້ງເທົ່າທີ່ຄວນ ແລະ ຮັດກຸມຕາມຈຸດປະສົງ ແລະ ເນື້ອໃນຈິດໃຈຂອງສອງຜູ້ພັດທະນາສອງໂຄງການເນາະ ກໍຄືທັງສອງຝ່າຍໄດ້ຕົກລົງເຫັນດີແລ້ວຫຼືຍັງ. ໃນນີ້ເນາະ ຂ້າພະເຈົ້າກໍຢາກໃຫ້ເບິ່ງຄືນເນາະ ກ່ຽວກັບມາດຕາ 3.8.9 ເນາະ ພັນທະກ່ຽວກັບຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ, ມາດຕາ 7.2 ການປ່ຽນແປງກົດໝາຍ, ມາດຕາ 10.1.2 ການຢືນຢັນຂອງລັດຖະບານແຫ່ງ ສປປ ລາວ ແລະ ມາດຕາອື່ນໆຂອງຮ່າງສັນຍາສຳປະທານ ເພື່ອຮັບປະກັນຜົນປະໂຫຍດຂອງປະຊາຊົນເນາະ, ລັດຖະບານ ແລະ ກໍຄືຜູ້ພັດທະນາໂຄງການ ແລະ ໃຫ້ຮີບຮ້ອນສຳເລັດ 29 ເອກະສານຊ້ອນທ້າຍ. ຂໍ້ທີສາມ, ເພື່ອບໍ່ໃຫ້ໂຄງການດັ່ງກ່າວເປັນພຽງແຕ່ທາງຜ່ານຂົນສົ່ງສິນຄ້າຂອງປະເທດອື່ນກວມສັດສ່ວນທີ່ຫຼາຍເກີນໄປ, ຂ້າພະເຈົ້າສະເໜີໃຫ້ມີແຜນການສົ່ງເສີມການຜະລິດຢູ່ທ້ອງຖິ່ນ ຄຽງຄູ່ໄປກັບການກໍ່ສ້າງທາງລົດໄຟລາວ-ຫວຽດນາມ ແຕ່ຫົວທີໄປພ້ອມໆກັນເນາະ, ຊຶ່ງກໍໄດ້ກຳນົດຢູ່ໃນແຜນວຽກຈຸດສຸມທີສອງເນາະ, ປັບປຸງວຽກງານການຄ້ຳປະກັນສະບຽງອາຫານ ແລະ ໂພຊະນາການໃຫ້ທົ່ວເຖິງເນາະ ແລະ ກໍຈະໄດ້ກຳນົດເນາະ ຢູ່ໃນມະຕິຂອງກອງປະຊຸມສະພາແຫ່ງຊາດເນາະ ຄັ້ງປະຖົມມະເລີກ ວ່າດ້ວຍການຮັບຮອງ ແລະ ການຈັດຕັ້ງແຜນພັດທະນາເສດຖະກິດ ຖະກິດສັງຄົມແຫ່ງຊາດເທື່ອທີ 9 ແລະ ທິດທາງແຜນການ 5 ປີ ຄັ້ງທີ 10 ທີ່ໄດ້ຮັບຮອງໃນມື້ວານນີ້ເນາະ ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງຕະຫຼາດສາກົນເນາະ. ຜູ້ປະກອບການຂອງທ້ອງຖິ່ນກໍສາມາດເຂົ້າເຖິງທາງລົດໄຟເນາະ ແລະ ເຮັດໃຫ້ຕົ້ນທຶນລາຄາສິນຄ້າຕ່ຳ ແລະ ສາມາດແຂ່ງຂັນກັບສາກົນໄດ້.